ເມືອງສີໂຄດຕະບອງ, ເຊິ່ງໄດ້ຈັດກອງປະຊຸມຄົບຄະນະບໍລິຫານງານພັກເມືອງສີໂຄດຕະບອງຄັ້ງທີ 5 ສະໄໝທີ 8 ເຊິ່ງຜ່ານມາໄດ້ເອົາໃຈໃສ່ໃນການປັບປຸງລະບົບການເມືອງປະຊາທິປະໄຕຢູ່ພາຍໃນພັກ ໃຫ້ມີຄວາມເຂັ້ມແຂງໜັກແໜ້ນ, ກໍ່ສ້າງ ແລະ ປັບປຸງຂະຫຍາຍພັກໃຫ້ໄດ້ທັງປະລິມານ ແລະ ຄຸນນະພາບ. ກອງປະຊຸມໄດ້ຈັດຂຶ້ນໃນວັນທີ 30 ມັງກອນ 2026 ຢູ່ທີ່ສະໂມສອນເມືອງດັ່ງກ່າວ, ໂດຍການເປັນປະທານຂອງສະຫາຍ ອິນປອງ ທຸມມາ ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງ, ເປັນກຽດເຂົ້າຮ່ວມຂອງສະຫາຍ ສິລິລາດ ທົງສິນທອງເພັງ ຮອງເລຂາຄະນະພັກ ຮອງເຈົ້າຄອງນະຄອນຫຼວງວຽງຈັນ. ສະຫາຍ ອິນປອງ ທຸມມາ ໄດ້ກ່າວເປີດກອງປະຊຸມ ພ້ອມທັງຜ່ານບົດສະຫຼຸບ ນຳພາການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2025 ແລະ ແຜນວຽກງານຈຸດສຸມປີ 2026 ເຊິ່ງສະແດງໃຫ້ເຫັນຜົນງານໃນຫຼາຍດ້ານໃນຕະຫຼອດ 1 ປີຜ່ານມາ, ເປັນຕົ້ນການນຳພາວຽກງານການເມືອງແນວຄິດ, ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ການຈັດຕັ້ງບ້ານແຕ່ລະຂັ້ນ, ຕະຫຼອດຮອດປະຊາຊົນພາຍໃນເມືອງ ມີແນວຄິດອຸ່ນອຽງທຸ່ນທ່ຽງຕໍ່ການນຳພາຂອງພັກ, ເອົາໃຈໃສ່ປະຕິບັດວຽກງານຂອງຕົນມີຜົນສຳເລັດເປັນຢ່າງສູງ, ປະຊາຊົນມີຄວາມຕື່ນຕົວປະຕິບັດລະບຽບກົດໝາຍ ແລະ ເສຍສະຫຼະປະກອບສ່ວນເຂົ້າໃນການປົກປັກຮັກສາ, ສ້າງສາພັດທະນາຢ່າງເປັນຂະບວນການຟົດຟື້ນ. ຄະນະພັກແຕ່ລະຂັ້ນຍັງໄດ້ເອົາໃຈໃສ່ໃນການປັບປຸງລະບົບການເມືອງປະຊາທິປະໄຕຢູ່ພາຍໃນຄະນະພັກຂອງຕົນ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ກໍ່ສ້າງ ແລະ ປັບປຸງຂະຫຍາຍພັກໃຫ້ມີປະລິມານ ແລະ ຄຸນນະພາບ, ເຊິ່ງອົງຄະນະພັກເມືອງສີໂຄດຕະບອງມີໜ່ວຍພັກຮາກຖານທັງໝົດ 116 ໜ່ວຍ. ໃນນີ້ມີສາມຄະນະພັກຮາກຖານ, ມີສະມາຊິກພັກທັງໝົດ 2,468 ສະຫາຍ. ປີ 2025 ສາມາດຂະຫຍາຍມະຫາຊົນກ້າວໜ້າເຂົ້າເປັນສະມາຊິກພັກໄດ້ 43 ສະຫາຍ, ສາມາດຕີລາຄາຈັດໜ່ວຍພັກປະເພດແຂງໄດ້ 106 ໜ່ວຍພັກ. ສຳລັບວຽກງານກໍ່ສ້າງຮາກຖານກໍໄດ້ຮັບການປັບປຸງຢ່າງຕັ້ງໜ້າ ແລະ ມີຄວາມໜັກແໜ້ນເຂັ້ມແຂງ, ສາມາດເປັນເຈົ້າການນຳພາປະຊາຊົນຊັ້ນຕ່າງໆ ຈັດຕັ້ງປະຕິບັດວຽກງານຮອບດ້ານໄດ້ເປັນຢ່າງດີ. ໄດ້ມີການຕິດຕາມເກັບກຳຂໍ້ມູນສະພາບກົດການຫຍໍ້ທໍ້, ເຊິ່ງພາຍໃນເມືອງມີທັງໝົດ 125 ເລື່ອງ, ແກ້ໄຂໄດ້ 118 ເລື່ອງ ແລະ ສືບຕໍ່ແກ້ໄຂອີກຫ້າເລື່ອງ. ພ້ອມດຽວກັນນີ້, ອົງຄະນະພັກເມືອງຍັງໄດ້ເອົາໃຈໃສ່ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງເປັນປົກກະຕິ, ສາມາດປະກາດຄອບຄົວປ້ອງກັນຊາດເຂັ້ມແຂງໄດ້ຫ້າບ້ານ, ສ້າງແຜນກອບກູ້ໄພພິບັດ, ກຽມພ້ອມຊ່ວຍເຫຼືອຫາກມີສະພາບການຕ່າງໆເກີດຂຶ້ນ, ຈັດຕັ້ງກຳລັງປະສານສົມທົບກັບອົງການປົກຄອງເມືອງ ແລະ ອຳນາດປົກຄອງບ້ານ, ລົງກວດກາ ແລະ ມອດໄຟໄໝ້ລາມປ່າຢູ່ເຂດປ່າສະຫງວນ, ຈັດຕັ້ງກຳລັງປ້ອງກັນເວນຍາມໃນວັນສຳຄັນຂອງພັກຂອງຊາດ, ຈັດຕັ້ງກຳລັງອອກກວດກາລາດຕະເວນລຽບຕາມຊາຍແດນແມ່ນ້ຳຂອງ ແລະ ຈຸດຫຼໍ່ແຫຼມຕ່າງໆ. ນອກນີ້ຍັງໄດ້ເອົາໃຈໃສ່ແກ້ໄຂສະພາບປາກົດການຫຍໍ້ທໍ້ຕ່າງໆ ແລະ ສະພາບຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມ, ເຊິ່ງເກີດຂຶ້ນ 126 ເລື່ອງ, ໃນນີ້ລັກຊັບ 92 ເລື່ອງ, ປຸ້ນຊັບ 13 ເລື່ອງ, ຊິງຊັບ 14 ເລື່ອງ, ສາມາດແກ້ໄຂໄດ້ແລ້ວ 169 ເລື່ອງ, ເກັບກູ້ຄືນຂອງກາງໄດ້ຈຳນວນຫຼາຍ. ນອກນັ້ນຍັງໄດ້ເອົາໃຈໃສ່ວຽກງານສະກັດກັ້ນ ແລະ ປາບປາມຢາເສບຕິດ, ນຳພາເອົາໃຈໃສ່ວຽກງານເສດຖະກິດ, ສາມາດເກັບລາຍຮັບເຂົ້າງົບປະມານໄດ້ເພີ່ມຂຶ້ນເມື່ອທຽບໃສ່ປີຜ່ານມາ ຫຼາຍກວ່າ 125 ສ່ວນຮ້ອຍ, ເກີນແຜນເທົ່າກັບ 128 ສ່ວນຮ້ອຍ ແລະ ວຽກງານອື່ນໆສຳເລັດໄດ້ຕາມລະດັບຄາດໝາຍ. ສ່ວນແຜນທິດທາງໃນຕໍ່ໜ້າ ຈະໄດ້ສືບຕໍ່ສູ້ຊົນນຳພາທຸກວຽກງານ ແລະ ແກ້ໄຂວຽກງານທີ່ຄົງຄ້າງໃຫ້ສຳເລັດໂດຍພື້ນຖານ.